ຂ້າພະເຈົ້າຊື່ ທ້າວ ຫົງເຮີ ຄູຄະນິດສາດປີ 4. ມື້ນີ້ຂ້າພະເຈົ້າຈະມາອະທິບາຍກ່ຽວກັບການເອົາສອງແວ່ນມາຕໍ່ໃສ່ກັນ ແລະ ເປັນມຸມໃດໜຶ່ງ ແລ້ວເອົາວັດຖຸໃດໜຶ່ງມາປະໄວ້ເຄິ່ງກາງ ວ່າມັນຈະເກີດເປັນຈັກຮູບເນາະ. ໄປເບິ່ງຂໍ້ ກ ເລີຍ. ຂໍ້ ກ ເຂົາໃຫ້ມາແມ່ນສອງແວ່ນ ແວ່ນ M1 ແລະ M2 ເອົາມາຕໍ່ໃສ່ກັນ ຕິດໃສ່ກັນເປັນມຸມອັນຟາ ເປັນມຸມ 45 ອົງສາ. ເຂົາເອົາວັດຖຸ A ມາປະໄວ້ເຄິ່ງກາງ. ສະນັ້ນເຮົາຈະຂີດເສັ້ນສາກໄປ ແລ້ວຈະໄດ້ຮູບທີສອງ. ຫຼັງຈາກນັ້ນມັນສະທ້ອນກັບຄືນມາໃສ່ຮູບທີໜຶ່ງ ມັນຈະໄດ້ຮູບທີສາມ. ຈາກນັ້ນມັນສະທ້ອນກັບໄປອີກ ຕັ້ງສາກກັບ ນີ້ສ່ວນແກ່ຍາວຂອງມັນເນາະ ສ່ວນແກ່ຍາວຂອງ M2. ເມື່ອມັນຕັດສາກ ມັນຈະໄດ້ A6 ຈະໄດ້ຮູບທີຫົກ. ເມື່ອມັນຂີດມາຕັ້ງສາກ ມັນຈະມາຕັດກັນຢູ່ຈຸດນີ້ເນາະ ຈຸດເຄິ່ງກາງຂອງ ເມື່ອເຮົາໃສ່ສາກໃສ່. ແລ້ວກະຕົວນີ້ກໍຄືກັນ ເມື່ອຂີດເສັ້ນຕັ້ງສາກກັບ ເມື່ອໃສ່ສາກກັບແວ່ນຕົວທີສອງ ມັນຈະໄດ້ຮູບທີສອງ. ດັ່ງນັ້ນ ເຮົາສະຫຼຸບສູດໄດ້ວ່າ M ເທົ່າກັບ 360 ຫານອັນຟາລົບໜຶ່ງ ຊຶ່ງມຸມທີ່ເຂົາໃຫ້ມາແມ່ນມຸມ 45 ອົງສາ. 45 ອົງສາ ຈະໄດ້ຢູ່ວ່າ 360 ຫານ 45 ເທົ່າກັບ 8 ລົບ 1 ເທົ່າ 7 ເຈັດຮູບ. ສະນັ້ນໄປເບິ່ງຕົວຈິງທີ່ເຮົາແຕ້ມມາ ມັນກໍມີເຈັດຮູບເນາະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ມັນມີເຈັດຮູບ ພໍດີຖືກຕົງເປະເລີຍ. ສຳລັບຂໍ້ນີ້ໝົດພຽງເທົ່ານີ້. ຂໍຂອບໃຈຫຼາຍ.